ສຳລັບວັນທີ 14 ເມສາ 2026 ກົງກັບວັນອັງຄານ ຖືວ່າເປັນມື້ທຳອິດຂອງການຫຼິ້ນບຸນປີໃໝ່ຂອງປະຊາຊົນລາວຊາວພຸດ, ເປັນມື້ທີ່ມີຄວາມໝາຍຄວາມສຳຄັນໃນການສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569. ສຳລັບປີນີ້ ອົງການປົກຄອງແຂວງຈຳປາສັກ ຮ່ວມກັບອົງການປົກຄອງນະຄອນປາກເຊ ໄດ້ຈັດໃຫ້ມີຂະບວນແຫ່ຈາກກອງກຳລັງພາກສ່ວນຕ່າງໆ ພາຍໃນນະຄອນປາກເຊ, ໂດຍເລີ່ມຈາກຂະບວນແຫ່ຂອງພະສົງ, ສາມະເນນ, ເຖົ້າແກ່ມົນໂທ, ຂະບວນແຫ່ນາງສັງຂານ, ຕາມດ້ວຍຂະບວນກອງກຳລັງຈາກຂົງເຂດຕ່າງໆ ພາຍໃນແຂວງ, ນະຄອນ. ພິເສດປີໃໝ່ປີນີ້ ຕົກຖືກເທບທິດາອົງທີສາມ ມີນາມວ່ານາງ ລາພະເທວີ ເປັນບຸດຂອງພະຍາກະບິລະພົມ, ຊົງພະລຸຫັດ ທັດດອກບົວຫຼວງ, ເຄື່ອງປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເປັນອາຫານ. ພະຫັດຂວາ ຖືຕີສູນຫອກສາມງ່າມ, ພະຫັດຊ້າຍ ຊົງຖືລູກທະນູ, ສະເດັດນັ່ງເທິງຫຼັງໝູເປັນພາຫະນະ. ເຊິ່ງຂະບວນແຫ່ດັ່ງກ່າວເລີ່ມແຕ່ໜ້າສຳນັກງານຫ້ອງວ່າການນະຄອນປາກເຊ ເຂົ້າສູ່ວັດຫຼວງ, ໂດຍມີການນຳຂອງແຂວງ, ການນຳນະຄອນ ພ້ອມດ້ວຍມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດງານດັ່ງກ່າວເພື່ອສືບສານປະເພນີວັດທະນະທຳອັນດີງາມຂອງຊາດຂອງທ້ອງຖິ່ນ ທີ່ເຄີຍປະຕິບັດກັນມາຢ່າງຍາວນານ, ເຊິ່ງແມ່ນເຕັມໄປດ້ວຍບັນຍາກາດມີຄວາມເບີກບານມ່ວນຊື່ນຕາມສາຍທາງ. ໄດ້ມີມວນຊົນເຫັນວ່າມີປະຊາຊົນຊາວພຸດ ກໍຄືເຖົ້າແກ່ມົນໂທ, ຊາວໜຸ່ມໄວໜຸ່ມ, ຍິງຊາຍ ແມ່ນໄດ້ນຳເອົານ້ຳອົບນ້ຳຫອມມາຫົດສົງພະສົງສາມະເນນ ແລະ ຫົດນ້ຳຜູ້ທີ່ເຂົ້າຮ່ວມຂະບວນແຫ່ຢ່າງຄຶກຄື້ນ. ສ່ວນຢູ່ຕາມວັດວາອາຮາມກໍເຊັ່ນດຽວກັນ, ກໍມີພໍ່ແມ່ປະຊາຊົນຄົນລາວຊາວພຸດໄດ້ຫຼັ່ງໄຫຼເຂົ້າສູ່ວັດວາອາຮາມຕ່າງໆ ເພື່ອນຳເອົານ້ຳອົບນ້ຳຫອມທີ່ກຽມໄວ້ໄປຫົດສົງຄູບາອາຈານ ແລະ ຫົດສົງພະພຸດທະຮູບຢູ່ຕາມວັດວາອາຮາມຕ່າງໆ. ເຊິ່ງໜຶ່ງປີຈະໄດ້ຫົດສົງເທື່ອໜຶ່ງ ເພື່ອເປັນການຂໍຂະມາ, ຂໍພອນຈາກຄູບາອາຈານໃຫ້ຢູ່ດີມີແຮງ ແລະ ເປັນສິລິມົງຄຸນໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ໃຫ້ແກ່ຕົນເອງ ແລະ ຄອບຄົວ. ທັງນີ້ກໍເພື່ອເປັນການສືບສານ ແລະ ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີຂອງລາວ ທີ່ເຄີຍປະຕິບັດກັນມາແຕ່ດົນນານ ໃຫ້ຄຽງຄູ່ຕະຫຼອດໄປ. ນອກນີ້, ໃນງານສະເຫຼີມສະຫຼອງປີໃໝ່ ຍັງຈະໄດ້ຈັດໃຫ້ມີຫຼາຍກິດຈະກຳ ເພື່ອຊຸກຍູ້ສົ່ງເສີມການທ່ອງທ່ຽວລາວ ໃຫ້ມີບັນຍາກາດຄຶກຄື້ນອີກດ້ວຍ.